ອັນນີ້ໜ້າຈະເປັນແບບຄຸ້ມໆ ແນວນີ້ ປະມານ 20 ເຊັນ 20 ເຊັນຂຶ້ນໄປ ແລ້ວກະເປັນທໍ່ໃຫຍ່ ເຂົາແບ່ງແຕ່ລະເຮືອນ ແຕ່ລະເຮືອນ ທຸກຄົນເອີຍ. ປາດໂທ້ ອັນນີ້ແມ່ນສາຍ ໂຕນີ້ແມ່ນສ່ວນລວມຂອງໝູ່ບ້ານ ກະທາງພຸ້ນເລີຍ ເຂົາແບ່ງປັນ. ເອົາ ສະບາຍດີພີ່ນ້ອງ ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ. ກະມື້ນີ້ກະອັບເດດຂອງໝູ່ບ້ານນີ້ກະ ເຂົາເຈົ້າເຮັດທໍ່ນ້ຳທຸກຄົນເອີຍ ກໍແບ່ງປັນແຕ່ລະເຮືອນ ແຕ່ລະຈຸດ ແຕ່ລະບ່ອນຫັ້ນ ເປັນກຸ່ມເປັນບ່ອນ ກຸ່ມໜຶ່ງ ຫຼື ກຸ່ມສອງ. ແລ້ວກະໝູ່ບ້ານນີ້ເຂົາເຈົ້າມາແບ່ງປັນວິຖີຊີວິດຂອງຊາວບ້ານນີ້ກະໃຫ້ນ້ຳໄຫຼໄຟສະຫວ່າງລຽບຮ້ອຍ. ແລ້ວກະໂຄງການສະໜັບສະໜູນໂອນສູ່ຂອງປະຊາຊົນເຂດດອຍ ເຂດຊົນເຜົ່າມັງກອງ ຊົນນະບົດ ກໍຄືໝູ່ບ້ານນີ້ມັນໃກ້ໆຕົວເມືອງທຸກຄົນ ກໍຄືສະໜັບສະໜູນໂອນສູ່ ແລະ ດີໃຈແຮງທຸກຄົນ. ກໍຊາວບ້ານກໍຄືມາປັນເຮືອລາ ລະຈຸດແຕ່ລະບ່ອນ ທໍ່ນ້ຳກະເຮືອນໃຜເຮືອນມັນທຸກຄົນເອີຍ. ກະທີ່ຮັບເບິ່ງຮັບຊົມ ທີ່ຕິດຕາມ ແລະ ຮັບຊົມວິຖີຊີວິດຂອງຊົນນະບົດຂອງຊົນເຜົ່ານີ້ກະ ຫຼັກກະຫຼັງຈາກ ຢ່າລືມກົດໄລ ກົດແຊ ກົດຕິດຕາມ ຝາກກຳລັງໃຈໃຫ້ເຮັດຄລິບຕໍ່ໄປ ໃຫ້ພີ່ນ້ອງ ໃຫ້ FC ຫຼາຍໆຄົນທີ່ກຳລັງຮັບຊົມ ແລະ ກຳລັງ ຫຍັງກໍລືມແລ້ວລະ FC ຫຼາຍໆຄົນທີ່ຕິດຕາມ ແລະ ຮັບຊົມ ກໍຢ່າລືມກົດໄລກົດແຊ. ໄປຕິດຕາມນຳກັນທຸກຄົນ ໄປ FC ຫຼາຍໆຄົນ ໄປ. ສະບາຍດີຕອນເຊົ້າ ມື້ນີ້ກໍຄື 7 ໂມງທຸກຄົນນະ ກໍຄືເຂົາເຈົ້າມັນເຮັດທໍ່ນ້ຳ ກະຄືວ່າຂ້າງໝູ່ບ້ານນີ້ກໍຄືວ່ານ້ຳໄຫຼໄຟສະຫວ່າງ ເຮືອນໃຜເຮືອນມັນ ຄືວ່າເຂົາເຈົ້າມັນເຮັດຄຸ້ມ ອັນ ທຸ່ມທໍ່ທຸກຄົນ ກໍຄືທຸ່ມທໍ່ນີ້ ທໍ່ນີ້ ເພິ່ນກໍທຸ່ມໄປທຸ່ມໄປ ກ່ອນຈຸດແຕ່ລະບ່ອນແຕ່ລະເຮືອນພຸ້ນ ທາງພຸ້ນກໍຫຼາຍພຸ້ນ ເຂົາເຈົ້າເຮັດ ເຂົາແບ່ງປັນທຸກຄົນເດີ. ກໍຢູ່ທາງນີ້ກໍຄືກັນ ມີແຕ່ເຂົາແບ່ງປັນເບິດ. ປາ ອັນນີ້ເປັນອ່າງຂອງນ້ຳ ຂອງຊາວບ້ານນີ້ ເຂົາປັນ ຄືວ່າອ່າງນ້ຳຂອງໂຄງການມາຈ່າຍຂອງປະຊາຊົນໃຫ້ສະດວກສະບາຍ ຂອງໂຄງການນີ້ກະສະໜັບສະໜູນໂອນສູ່ຂອງໝູ່ບ້ານ ກໍຄືສຳບາຍທຸກຄົນ. ຕອນນີ້ກະເຂົາເຈົ້າແບ່ງປັນແຕ່ລະເຮືອນແຕ່ລະຈຸດ ເຮືອນໃຜເຮືອນມັນ. ອັນນີ້ເປັນທໍ່ໃຫຍ່ເດີທຸກຄົນ ທໍ່ໃຫຍ່ ແລ້ວກະເຂົາແບ່ງປັນແຕ່ລະເຮືອນ ມີແຕ່ທໍ່ນ້ອຍທຸກຄົນເດີ. ພຸ້ນ ທາງພຸ້ນກະຫຼາຍໆຄົນ. ເອົາ ສົມຮ່ວມນະ ຂຸດ ລວມມັນນະ ໂມລວງໃນທີ່ນີ້ນະ ລວມໄວ້ແລ້ວມັນນະ ໂມລວງໃນທີ່ ເຂົາສົມຮ່ວມ ເຂົາປັນເປັນ ເປັນລະແມັດ ເປັນລະຕອນ ຂຸດກະ ເອົາເລີຍ ຕອນນີ້ ຕິເດີ ຕິເດີ ຢູ່ເດ້ ນີ້ ໜ້ານີ້ ຫົວແສນນີ້. ອັນນີ້ເປັນປະສານງານ ເຂົາເຈົ້າເປັນປະສານງານກະຂຸດ ກໍຄືວ່າເຂົາແທກເປັນລະແມັດ ເປັນລະແມັດ. ກະນີ້ເປັນປະສານງານຂອງປະຊາຊົນຂອງໝູ່ບ້ານ ກັບປະສານງານກ່ອນຂຸດທໍ່ມື້ນີ້ເດີ ເພາະວ່າເຂົາແບ່ງທໍ່ໃຫຍ່ກັບຕໍ່ ລະຫວ່າງຈຸດນີ້ຈຸດເຊືອກນີ້ກະໃຫ້ມັນຊື້ຢູ່ພຸ້ນເລີຍ. ກະທໍ່ໂຕນີ້ແມ່ນມັນລົງພຸ້ນ ທາງລຸ່ມພຸ້ນ ຄືວ່າເຂົາແບ່ງປັນເບິດ ແຕ່ລະເຮືອນ ແຕ່ລະເຮືອນ. ແຕ່ຈຸດສະຖານທີ່ຂອງນ້ຳກັນນີ້ ຈຸດສະຖານທີ່ນ້ຳກັນ ອັນນີ້ແມ່ນຈຸດສະຖານທີ່ຂອງເຂົາເຈົ້າວ່າເຂົາແບ່ງນ້ຳບາດານ ເຂົາແບ່ງເປັນແຕ່ລະເຮືອນ ແຕ່ລະເຮືອນ ເປັນຈຸດເປັນບ່ອນ. ເຂົາເຈົ້າປະມານເປັນກຸ່ມ ກຸ່ມໜຶ່ງກັບກຸ່ມສອງ. ອັນນີ້ເປັນທໍ່ໃຫຍ່ສົມລວມ ເຂົາກໍຂຸດສົມລວມ ກະທໍ່ນ້ອຍເຮືອນໃຜເຮືອນມັນກະຂຸດເອງ.